ອ້າວ ສະບາຍດີ ສະຫວັດດີຄັບ ສະບາຍດີພີ່ນ້ອງເນາະ. ມື້ນີ້ບ່າວບົວກະໄດ້ໃຫ້ນ້ອງເບີຍ ແລະເມຍເພິ່ນເນາະ ມາເອົາເຂົ້າສານນຳບ່າວບົວພີ່ນ້ອງເນາະ ເພື່ອໃຫ້ເພິ່ນນີ້ປະທັງຊີວິດໄປກ່ອນເນາະ. ບາງທີມີຜູ້ໃຫຍ່ໃຈດີຊິຊື້ເຂົ້າສານໃຫ້ກະມີເນາະພີ່ນ້ອງເນາະ. ເພາະວ່າເຮັດຈັ່ງໃດພີ່ນ້ອງເນາະ ກະຄລິບນີ້ກະບໍ່ຢາກໃຫ້ດຣາມາເນາະ. ອັນນີ້ກະຄືບ່າວບົວກະມີນ້ຳຈິດນ້ຳໃຈເລັກນ້ອຍ ກໍຄືແບ່ງປັນເຂົ້າສານເນາະ. ເລື່ອງເງິນເລື່ອງຄຳນີ້ກໍບໍ່ຄ່ອຍມີພີ່ນ້ອງເອີຍ ບ່າວບົວກໍໄດ້ ກໍເລີຍແບ່ງປັນເລື່ອງອາຫານການກິນເນາະ ຊັ້ນຊະ. ສົມມຸດວ່າທາງນ້ອງເບີຍເພິ່ນມີ ບ່າວບົວໄປຂໍກໍວ່າກັນໄປພີ່ນ້ອງເນາະ. ອັນນີ້ກໍຄືຍາມເພິ່ນບໍ່ມີ ກໍຢາກໃຫ້ເອົາເຂົ້າສານໄປກິນກ່ອນພີ່ນ້ອງເນາະ. ບັດເພິ່ນຍາມມີ ກໍບ່າວບົວກໍບໍ່ຢາກໄດ້ຄືນດອກວ່າຊັ້ນຊະພີ່ນ້ອງເນາະ ເພາະວ່າກະອີ່ຕົນສົງສານເນາະ ນ້ອງເບີຍເນາະ. ໄປໄດ້ດີໃຈບໍ່ ໄດ້ເຂົ້າສານມື້ນີ້? ໂດຍ ກໍພໍໄດ້ຊື້ຢູ່ຊື້ກິນເນາະ. ໄປໄດ້ ໄດ້ຍິນເຈົ້າເວົ້າວ່າເຈັບຫົວແມ່ນບໍ່? ເຈັບຫົວແຫຼະ. ໂດຍ ໄປໄດ້ທາງນັ້ນດີໃຈບໍ່ ທາງເມຍເພິ່ນ? ດີໃຈຢູ່. ດີໃຈເນາະພີ່ນ້ອງເອີຍ. ກໍຄືທາງບ່າວບົວກໍບໍ່ໄດ້ເປັນການແບບວ່າໃຈບຸນຂະໜາດນັ້ນ ທີ່ວ່າອັນນັ້ນກໍຄືຊ່ວຍເຫຼືອພີ່ນ້ອງເນາະ ຊ່ວຍເຫຼືອເຊິ່ງກັນແລະກັນຫັ້ນແຫຼະພີ່ນ້ອງ. ຍາມບໍ່ມີເຮັດຈັ່ງໃດພີ່ນ້ອງເນາະ ຍາມບໍ່ມີກໍບໍ່ມີອີ່ຫຼີອີ່ຫຼໍຫັ້ນແຫຼະພີ່ນ້ອງເນາະ ບໍ່ມີບ່ອນເພິ່ງ ບໍ່ມີບ່ອນພາວ່າຊັ້ນຊະພີ່ນ້ອງເອີຍເນາະ. ອັນນີ້ກໍຢາກໃຫ້ FC ຫຼືວ່າພໍ່ແມ່ພີ່ນ້ອງທີ່ວ່າເບິ່ງ ແລ້ວກໍເຂົ້າໃຈນຳກັນເນາະ ຫຼືວ່າພິຈາລະນາໃຫ້ບ່າວບົວພີ່ນ້ອງເອີຍເນາະ. ເຮັດຈັ່ງໃດພີ່ນ້ອງເອີຍ ຄົນເຮົາມັນເລືອກເກີດບໍ່ໄດ້ວ່າຊັ້ນຊະ. ກໍແມ່ນຢູ່ ຫຼາຍຄົນກໍວ່າເລືອກເກີດບໍ່ໄດ້ ແຕ່ສາມາດເລືອກເຮັດໄດ້ພີ່ນ້ອງເນາະ. ອັນນີ້ກໍເພາະວ່າທາງນ້ອງເພິ່ນກໍຍັງບໍ່ຮູ້ ແລະກໍວິທີການຫາເງິນພີ່ນ້ອງເອີຍເນາະ. ຂະໜາດບ່າວບົວເອງກໍຍັງບໍ່ຮູ້ວ່າເງິນຊິເຮັດແບບໃດໃຫ້ມັນໄດ້ຫັ້ນນະພີ່ນ້ອງເນາະ. ກໍຄືຖ່າຍຄລິບ ກໍຖາມວ່າໄດ້ຫຼາຍບໍ່ ກໍບໍ່ໄດ້ໄດ້ຫຼາຍພີ່ນ້ອງເອີຍ. ມື້ໜຶ່ງໄດ້ບໍ່ 10-20 ພັນ ກໍດີອົກດີໃຈພີ່ນ້ອງສ່ຳນີ້ເນາະ. ເພາະວ່າເຮົາມັກເນາະພີ່ນ້ອງເນາະ ມັກແລ້ວກໍເຕີມເນັດໄປນຳພີ່ນ້ອງ ກໍບໍ່ໄດ້ຫຼາຍໄດ໋ບ່າວບົວເນາະ. ຢາກໃຫ້ຄົນແບບວ່າ FC ເນາະ ເຂົ້າໃຈພີ່ນ້ອງເນາະ. ກໍຢາກໃຫ້ພໍ່ແມ່ພີ່ນ້ອງ FC ເບິ່ງຫຼາຍໆ ໂດຍກໍສະໜັບສະໜູນບ່າວບົວເນາະ. ຖາມວ່າໄດ້ຫຼາຍບໍ່ ເຮັດຄລິບນີ້ ກໍບໍ່ໄດ້ເງິນຫຼາຍເດ້ພີ່ນ້ອງ ໄດ້ໜ້ອຍດຽວ ແຕ່ວ່າກໍເຮັດເດີພີ່ນ້ອງເອີຍເນາະ. ຢາກໃຫ້ພໍ່ແມ່ພີ່ນ້ອງ FC ເຂົ້າໃຈພີ່ນ້ອງເອີຍເນາະ. ເອົ້າເນາະ ເຮົາກໍມີເຂົ້າສານໃຫ້ນ້ອງເບີຍຈັບເບິ່ງດູ ນ້ອງເບີຍຈັບສອງຄົນ ດຽວຊິຖ່າຍເອົາເຮັດປົກເດ້. ໜຶ່ງ ສອງ ສາມ ງັບ. ກໍຄືບ່າວບົວກະມອບໃຫ້ທາງນ້ອງເບີຍ ເຂົ້າສານເນາະພີ່ນ້ອງເນາະ ສອງຖ້ວຍ ສາມຖ້ວຍນີ້ແຫຼະ ລາວໆກໍປະມານໂລໜຶ່ງໄດ້ບໍ່? ປະມານໂລໜຶ່ງນີ້ເນາະ ໜັກເຕີບຢູ່. ກິນສອງຄົນຄິດວ່າກໍໄດ້ຢູ່ສອງສາມມື້ເນາະພີ່ນ້ອງເນາະ ຄັນວ່າກິນປະຢັດຫັ້ນແຫຼະພີ່ນ້ອງເນາະ. ເຮັດໄດ້ເຮົາມັນບໍ່ມີພີ່ນ້ອງ ກໍຫາຢູ່ຫາກິນເນາະ. ໂອ້ ສຽງງົວກໍໄດ້ພີ່ນ້ອງເອີຍ. ໄດ້ຂ່າວວ່າ ໄດ້ຍິນນ້ອງເບີຍວ່າອັນນັ້ນໄປຫາໜໍ່ໄມ້ບໍ່? ເພິ່ນໄປຫາໜໍ່ໄມ້ ກໍໄດ້ກິນກັບໜໍ່ໄມ້ແລ້ວເນາະ. ເຮັດນັ້ນໄດ້ຕົ້ມຫຼືວ່າແກງເອົາ? ຕົ້ມເນາະ. ຕົ້ມຈ້ຳແຈ່ວປາແດກກໍແຊບຄືກັນເດ້ເນາະ. ໂອ້ ໂດຍ ພີ່ນ້ອງເອີຍ ກ່ອນອື່ນເນາະ ບ່າວບົວກະຂອບມົກຂອບໃຈໃຫ້ພີ່ນ້ອງ FC ທີ່ຕິດຕາມຮັບຊົມບ່າວບົວເນາະ. ຄລິບນີ້ກະຂໍຖ່າຍຈັກປະມານ 10 ນາທີເນາະ. ນີ້ຕອນນີ້ກະເປັນເວລາ 3 ນາທີພີ່ນ້ອງເນາະ. ແລ້ວກະມີຫຼາຍຄູ່ຫຼາຍຄົນກະຄອມເມັນທາງທີ່ດີ ແລ້ວກະທາງລົບພີ່ນ້ອງເນາະ. ຈັ່ງໃດກະຂໍຂອບໃຈໃຫ້ພີ່ນ້ອງ FC ທີ່ເຂົ້າມາເບິ່ງ ແລ້ວກະຮັບຊົມ. ຖືວ່າຄອມເມັນແບບໃດກະບໍ່ເປັນຫຍັງ. ຖືວ່າບ່າວບົວຄິດວ່າໃນການສະໜັບສະໜູນໃນການເບິ່ງຄລິບ YouTube ຂອງບ່າວບົວເນາະ ນ້ອງເບີຍເນາະ. ເປັນຈັ່ງໃດ ຝາກເຖິງ FC ບໍ່ວ່າ ຂໍຂອບໃຈຫຼາຍໆເດີເນາະ. ຂອບໃຈຫຼາຍໆເດີບ່າວບົວທີ່ໃຫ້ເຂົ້າສານ. ຂໍໃຫ້ເຈົ້າຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ຂໍໃຫ້ເຈົ້າໃຫ້ຂ້ອຍສ່ຳນີ້ ໃຫ້ເຈົ້າໄດ້ຄືນຫຼາຍເທົ່າພັນເທົ່າເດີ. ໂອ້ ສາທຸພີ່ນ້ອງເອີຍເນາະ. ເອົາ ຈັ່ງໃດບ່າວບົວກະມີນ້ຳຈິດນ້ຳໃຈເລັກນ້ອຍຫັ້ນແຫຼະພີ່ນ້ອງເນາະ. ຖາມວ່າບ່າວບົວກະໃຈບຸນບໍ່ ກະບໍ່ໄດ້ໃຈບຸນປານນັ້ນພີ່ນ້ອງ ແຕ່ວ່າກະເຮັດຈັ່ງໃດມັນ ທາງນ້ອງເພິ່ນກະບໍ່ມີທາງເລືອກເນາະ ນ້ອງເບີຍເນາະ. ກະບໍ່ມີທາງເລືອກຊິວ່າອັນນັ້ນໄປຂໍພີ່ນ້ອງ ໄປຂໍນຳພີ່ນຳນ້ອງກະຢ້ານເພິ່ນບໍ່ໃຫ້ພີ່ນ້ອງ. ມີແຕ່ບ່າວບົວນີ້ ບ່າວບົວກະຕິດຕາມວິຖີຊີວິດ ກະເຮັດຈັ່ງໃດມັນມີເລັກນ້ອຍກະແບ່ງກັນພີ່ນ້ອງເນາະ. ກະຄືແຫຼະ ກະ ທາງບ່າວບົວກໍຊິໃຫ້ຢາເນາະ ຢາຊົມ ເພິ່ນວ່າເຈັບ ຫຼືວ່າບໍ່ເຈັບກໍເອົາໄວ້ກິນເນາະພີ່ນ້ອງ ເພິ່ນວ່າເຈັບຫົວເລັກນ້ອຍ. ນີ້ເອົາໃຫ້ FC ເບິ່ງ ຢາຊົມທິບພີເນາະ ທິບພີ ແລ້ວກະຢາຊົມດີເປັນໄຂ້ ດີເຈັບ ເຈັບຫົວ ເຈັບຫຼາຍເຈັບເລີຍພີ່ນ້ອງເອີຍເນາະ. ອັນນີ້ຢາຊົມເນາະ ແລ້ວກະຢາທິບພີນຳພີ່ນ້ອງເອີຍ ໃຫ້ເພິ່ນເອົາໄວ້ກິນພີ່ນ້ອງເອີຍເນາະ. ທິບພີກໍດີເຈັບຫົວ ດີເປັນມູກໄຫຼພີ່ນ້ອງເອີຍເນາະ. ນີ້ກໍໃຫ້ເພິ່ນນະ ເອົາ ເອົາ ພີ່ນ້ອງເອີຍ ເຮົາກໍຖ່າຍກ່ອນ ໃຫ້ມັນຮອດຈັກ 10 ນາທີກ່ອນພີ່ນ້ອງເອີຍ. ພໍໄດ້ມີຄລິບວ່າຊັ້ນຊະພີ່ນ້ອງເນາະ. ເຮັດຈັ່ງໃດມື້ນີ້ກໍໃຫ້ອາເບີຍເຂົ້າພີ່ນ້ອງ ເພິ່ນວ່າບໍ່ມີຈັກເມັດລະບໍ່ຢູ່ເຮືອນ? ບໍ່ມີ ເບິດແລ້ວເນາະ. ຂໍນຳອ້າຍແກ້ວ ເພິ່ນກໍມີຄອບ ມີຄອບມີຄົວ ມີລູກອີກເນາະ ເພິ່ນກໍໄດ້ແຮງຊິລຳບາກ. ເພິ່ນໃຫ້ຢູ່ມາຢູ່ໄດ້ເທື່ອໜຶ່ງ. ເພິ່ນ ທາງບ່າວແກ້ວເພິ່ນກະໃຈດີເດ້ພີ່ນ້ອງເອີຍ. ເຖິງແມ້ຊິວ່າ FC ຊິບໍ່ເຂົ້າໃຈກັນວ່າບ່າວແກ້ວກັບນ້ອງເບີຍຜິດກັນ ຫຼືວ່າເປັນຫຍັງກັນຫັ້ນນະພີ່ນ້ອງ. ແທ້ຈິງຫຼັກໆເພິ່ນກະແບ່ງປັນເນາະ ຍາມບໍ່ມີເຮັດຈັ່ງໃດພີ່ນ້ອງເອີຍ ເພື່ອນມະນຸດດ້ວຍກັນ. ເຂົ້າເພິ່ນນະ ເຂົ້າເປັນໝໍ້. ອັນນີ້ເຂົ້າບ່າວບົວນີ້ ເຂົ້າໃໝ່ພີ່ນ້ອງ ຂາວອີກ ເຮົາກິນແຊບພີ່ນ້ອງເອີຍເນາະ. ລ້າງເອົາ. ອັນນີ້ກໍຖືວ່າໄດ້ໂລປາຍແລ້ວເດ້ພີ່ນ້ອງ. ບ່າວບົວກໍມີນ້ຳຈິດນ້ຳໃຈເລັກນ້ອຍພີ່ນ້ອງ ທີ່ວ່າໃຫ້ FC ເບິ່ງພີ່ນ້ອງເອີຍ. ເອົາ ອີກປະມານ 4-5 ນາທີກໍຊິຮອດ 10 ນາທີແລ້ວ ໃຫ້ກ່ອນ ເພາະວ່າ ກະຄືເນາະພີ່ນ້ອງເນາະ ກະຍາມນີ້ກະຄືມື້ວານນີ້ ເອີຍ ມື້ເຊົ້ານີ້ເນາະ ຊຸມເຈົ້າວ່າຊິໄປອັນນ່າ ດຳນາເນາະ. ມື້ເຊົ້ານີ້ເພິ່ນຕຽມເລີຍເດ້ພີ່ນ້ອງ ເພິ່ນຕຽມແຕ່ເຊົ້າ ແຕ່ບັງເອີນເຈົ້າຂອງນາເພິ່ນໄດ້ດຳມື້ວານນີ້ແລ້ວເລີຍພີ່ນ້ອງ ແລ້ວກັນແຫຼະ ກໍເລີຍບໍ່ໄດ້ໄປ. ມື້ເຊົ້ານີ້ເພິ່ນຕຽມ ແຕ່ວ່າທາງບ່າວບົວກະບໍ່ທັນໄດ້ຖ່າຍເພິ່ນ ເພິ່ນເມືອກ່ອນແຫຼະ. ບ່າວບົວກະຫາກະແລ້ວອາບນ້ຳແລ້ວເພິ່ນກໍເມືອພີ່ນ້ອງເອີຍ. ເພິ່ນຕຽມວ່າຊິໄປກ່ຽວເຂົ້າພີ່ນ້ອງເອີຍ ເອີຍ ແມ່ນກ່ຽວເຂົ້າ ດຳນານະ. ບ່າວບົວກໍເວົ້າຖືກໆຜິດໆພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ ວ່າຊິໄປດຳນາເນາະ. ເພິ່ນກໍຕຽມ ຕຽມເສື້ອຜອກເສື້ອຜ້າວ່າຊິໄປດຳນາເນາະ ກໍເລີຍເຈົ້າຂອງນາແລ້ວກັນແຫຼະພີ່ນ້ອງເອີຍ. ຄິດວ່າກໍຍັງຢູ່ເດ້ ຍັງຫຼາຍຢູ່ຄິດວ່າ ແຕ່ວ່າກໍບໍ່ແນ່ໃຈວ່າແຖວໃດຫັ້ນນະພີ່ນ້ອງ. ບ່າວບົວກໍຍັງບໍ່ຄ່ອຍໄດ້ໄປທາງໃດຫັ້ນນະພີ່ນ້ອງ ຊ່ວງນີ້. ກະຊັ້ນກະຊິຫາໃຫ້ນ້ອງເພິ່ນ ທາງເມຍເພິ່ນໄປຮັບຈ້າງເນາະພີ່ນ້ອງເນາະ ພໍໄດ້ມີເງິນຊື້ເຂົ້າ ແລ້ວກະຊື້ກິນວ່າຊັ້ນຊະ. ມັນຢູ່ໃນຕົວເມືອງແດ່ ມັນກໍຄ່ອນຂ້າງຈະຫຍຸ້ງຍາກໄດ໋ ເພາະວ່າເຂດທີ່ວ່າບ່າວບົວຢູ່ນີ້ ມັນຢູ່ຕົວເມືອງແດ່ ຫາຫຍັງເຮັດຫຍັງກໍຕ້ອງໄດ້ຊື້ກິນພີ່ນ້ອງເອີຍ. ຄືບ່າວບົວນີ້ຊື້ຢ່າງດຽວ ບໍ່ໄດ້ໄປຫາອີ່ສັງ ຄັນໄປຫາກໍມີແຕ່ໜໍ່ໄມ້ວ່າຊັ້ນແຫຼະພີ່ນ້ອງ. ເລື່ອງແບບວ່າ ເຂົາເອີ້ນວ່າຊ້ອນກຸ້ງ ຕຶກແຮ່ນັ້ນນີ້ ບ່າວບົວແຮ່ງຢ້ານນ້ຳອີກ ກໍ ໂອ້ຍ ບໍ່ໄດ້ລົງເດ້ພີ່ນ້ອງ. ດຽວນີ້ຮະ ມັນເປັນຄົນຢ້ານແດ່ ຢ້ານອັນນ່າ ງູພີ່ນ້ອງເອີຍ ແມ່ນຫຍັງດອກ ກໍເລີຍບໍ່ໄດ້ ກໍເລີຍບໍ່ກ້າພີ່ນ້ອງ. ບໍ່ຄືແຕ່ກີ້ຕອນຍັງນ້ອຍ ຍັງໄປຫາຢູ່ຫາກິນ ແຕ່ວ່າຕອນນີ້ກໍເຊົາແລ້ວພີ່ນ້ອງ ມັນຢ້ານພີ່ນ້ອງ. ບ່າວບົວເປັນຄົນຢ້ານເນາະ ຢ້ານນ້ຳວ່າຊັ້ນຊະພີ່ນ້ອງເອີຍ. ກໍຄັນວ່າຄິດວ່າມີອຸປະກອນນີ້ກໍສອງຄົນຊຸມເຈົ້າກໍຄິດວ່າຊິຊ້ອນປາຊ້ອນກຸ້ງກໍຄືຊິໄດ້ຢູ່ເນາະ ພໍໄດ້ລ້ຽງຕົວເອງເນາະ. ເອົາ ຄັນວ່າມີຜູ້ໃຫຍ່ ຫຼືວ່າຜູ້ໃຫຍ່ໃຈດີຢາກອຸປະຖຳໃນການຊື້ອຸປະກອນການຫາຢູ່ຫາກິນຂອງນ້ອງເບີຍ ກໍບ່າວບົວກໍຍິນດີເປັນສະພານບຸນໃຫ້ຄືເກົ່າພີ່ນ້ອງເນາະ. ແລ້ວກໍມີຫຼາຍຄູ່ຫຼາຍຄົນພີ່ນ້ອງວ່າ ກໍມີ FC ຫັ້ນແຫຼະພີ່ນ້ອງ. ອັນນີ້ກໍບໍ່ໄດ້ເວົ້າ ບໍ່ໄດ້ວ່າ FC ບໍ່ໄດ້ຮ້າຍ FC ເນາະ ກໍວ່ານ້ອງເບີຍມີມືມີຫຍັງຄົບທຸກຢ່າງ ຄືບໍ່ໄປຫາພີ່ນ້ອງເອີຍ. ອັນນີ້ກໍມັນ ເອົ້າ ເຮົາຊິຖາມນ້ອງເບີຍຊະວ່າເປັນແນວໃດ ຄືແບບບໍ່ໄດ້ໄປຫາຫັ້ນນະນ້ອງເບີຍ. ອັນນີ້ຊິບໍ່ໄດ້ ບໍ່ຈັກທາງໄປ ບໍ່ຈັກທາງໄປເນາະ ທາງໄປຫາ. ບໍ່ຈັກທາງ ເຮົານີ້ມັນມີແຕ່ບ້ານນອກ ບໍ່ຈັກທາງໄປ. ແບບວ່າເຮົາບໍ່ລຶ້ງຊະທາງນີ້ເນາະ ບໍ່ລຶ້ງໃຜ. ຄັນຄືຢູ່ບ້ານເກົ່ານີ້ລຶ້ງຢູ່ເນາະ ຄົນແຖວໆນັ້ນເນາະ ຄືຢູ່ບ້ານເຈົ້ານີ້ຍັງລຶ້ງຢູ່ ແຕ່ທາງນີ້ເພິ່ນວ່າບໍ່ຢາກລຶ້ງປານໃດພີ່ນ້ອງ. ຮະ? ລົບກວນເວລາເຮົາຊິນອນກາງຄ່ຳກາງຄືນ ມັນໄປຫາກິນຫຍ້າ ກະລ່ອງ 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 ເຮົາຊິນອນ ມັນສຽງດັງມັນນະ. ຊຸມເຈົ້າບໍ່ມີບໍ່ທາງນັ້ນ? ງຽບ ງຽບເນາະທາງນັ້ນເນາະ. ແມ່ນເດ້ ທາງນັ້ນຄືຊຸມເຈົ້າ ຕອນຊຸມເຈົ້າບໍ່ໄດ້ຢູ່ ແລ້ວກໍບ່າວແກ້ວ ຕອນບ່າວແກ້ວເມຍເພິ່ນໄປຫັ້ນ ບ່າວບົວໄປຫັ້ນ ງຽບ ບ່າວບົວບໍ່ກ້າຖ່າຍຄລິບເລີຍ ມັນເຢັນເລຍລະທາງນັ້ນ ບໍ່ໄດ້ເຫັນໃຜ ບໍ່ເຫັນລົດເລີຍ. ໂອ້ ເປັນຕາຢ້ານທາງນັ້ນ ຄັນບໍ່ມີຄົນນະ ມັນເຢັນເລຍລະ ບ່າວບົວກໍເລີຍບໍ່ໄປ ພີ່ນ້ອງເອີຍ. ຄັນວ່າຄັນໄປກໍປະມານ 5 ໂມງນີ້ ບ່າວບົວໄປອັບເດດຄລິບ ໄປຖ່າຍນ້ອງເບີຍນັ້ນນີ້ ນ້ອງເບີຍຄືຊິເຫັນຢູ່ເນາະ ເບິ່ງຢູ່ບໍ່? ເຮົາເບິ່ງຢູ່ ເຮົາເບິ່ງໂທລະສັບແມ່ຫັ້ນແຫຼະ. ເອີ ເບິ່ງຢູ່ ເຮົາເບິ່ງ ເຮົາຕິດຕາມ ຈື່ຢູ່ບໍ່ຊ່ອງເຮົາ? ຈື່ຢູ່. ໂດຍ ເຮົາກໍຈື່ຢູ່ ພີ່ນ້ອງເພິ່ນວ່າເນາະ. ເອົາລະພີ່ນ້ອງເອີຍ ຕອນນີ້ກໍອາດຊິໄດ້ປິດຄລິບກ່ອນເດີພີ່ນ້ອງເອີຍ ແບັດກໍຊິເບິດເດ້ ແບັດອັນນ່າເຍືອງນີ້ນະ ກະຢາກມືດແດ່ນະພີ່ນ້ອງເອີຍ. ຢາກໃຫ້ເພິ່ນເມືອວ່າຊັ້ນຊະ ຢາກໃຫ້ທັງເມຍລະ ເມຍອາເບີຍ ແລ້ວກະອາເບີຍເມືອ ຢ້ານເພິ່ນຍັງບໍ່ທັນໄດ້ກິນເຂົ້າວ່າຊັ້ນຊະ ເມືອມາເຂົ້າແລ້ວກະໜຶ້ງເອົາ. ຄິດວ່າບໍ່ໄດ້ກິນບໍ່ຍາມແລງ? ຕອນແລງກິນຄືກັນບໍ່? ກິນແຕ່ໜໍ່ໄມ້ນີ້ແຫຼະ. ເອີ ໂດຍ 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 ເນາະ ແຈ້ງແລ້ວມັນເນາະ. ເອົາລະພີ່ນ້ອງເອີຍເນາະ ສຳລັບຄລິບນີ້ນະ ບ່າວບົວກໍຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກ່ອນອື່ນກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວບົວແດ່ເດີພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວບົວເຮັດດີທຳດີຕໍ່ໆໄປພີ່ນ້ອງເອີຍ. ເອົາ ສຳລັບຄລິບນີ້ບ່າວບົວກໍຊິຂໍກ່າວຄຳວ່າສະບາຍດີນ້ອງເບີຍ.